ເຈົ້າໜ້າທີ່ຂອງກຳປູເຈຍໄດ້ບຸກເຂົ້າກວດຍຶດໂຮງງານທີ່ນຳສິນຄ້າເຂົ້າຈາກປະເທດໄທ, ສ່ວນໃຫຍ່ຈະເປັນປະເພດເຄື່ອງເທດ ແລະ ກະລູກຊີ້ນ ຈຳນວນ 700 ກິໂລກຣາມ. Time to share. ສຳຜັດການເດີນທາງແບບໃໝ່ ໄປກັບ Migura.com. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບທາງການຂອງກຳປູເຈຍ ໄດ້ບຸກເຂົ້າໄປກວດຄົ້ນໂຮງງານແຫ່ງໜຶ່ງ ເຊິ່ງພົບເຄື່ອງເທດ ຫຼືວ່າເຄື່ອງປຸງທີ່ນຳເຂົ້າຈາກປະເທດໄທ ເຊິ່ງເປັນໂຮງງານລູກຊີ້ນ, ເຊິ່ງວ່າເຈົ້າໜ້າທີ່ໄດ້ຍຶດຂອງກາງທັງໝົດເຂົ້າໄປກວດສອບ. ວັນທີ 16 ມິຖຸນາ 2026 ກອງກຳລັງຊ່ຽວຊານຂອງກົມຕຳຫຼວດຕ້ານອາຊະຍາກຳທາງດ້ານເສດຖະກິດ ໄດ້ຮ່ວມກັບອຳນາດການປົກຄອງຂອງແຂວງກັນດານ ໄດ້ລົງກວດສອບສະຖານທີ່ຕ້ອງສົງໄສສອງແຫ່ງ ຢູ່ໃນເມືອງອັງສະໂນນ ແລະ ກະເມືອງຕາຂະເມົາ ທີ່ຄາດວ່າມີການນຳເຂົ້າສິນຄ້າຈາກປະເທດໄທ. ຈາກການກວດສອບ, ເຈົ້າໜ້າທີ່ພົບວ່າໂຮງງານຫັດຖະກຳຜະລິດລູກຊີ້ນແຫ່ງໜຶ່ງຢູ່ໃນເມືອງຕາຂະເມົາ ໄດ້ນຳເອົາເຄື່ອງເທດ ແລະ ກະລູກຊີ້ນຈາກປະເທດໄທ ລວມນ້ຳໜັກແມ່ນ 779.1 ກິໂລກຣາມ, ປະກອບມີສິນຄ້າຈາກປະເທດໄທ 18 ລາຍການ. ຫຼັງຈາກກວດພົບ, ເຈົ້າໜ້າທີ່ຈຶ່ງໄດ້ຍຶດຂອງກາງໄວ້ເພື່ອດຳເນີນການຕາມກົດໝາຍ ແລະ ກະນຳຕົວເຈົ້າຂອງໂຮງງານ ຫຼືວ່າເຈົ້າຂອງສະຖານທີ່ໄປສອບສວນ ເພື່ອສືບຫາແຫຼ່ງທີ່ມາຂອງສິນຄ້າໄທດັ່ງກ່າວ. ນອກຈາກນັ້ນ, ການກວດສອບຍັງພົບສິນຄ້ານຳເຂົ້າຈາກປະເທດໄທອີກ 19 ປະເພດ, ລວມນ້ຳໜັກທັງໝົດແມ່ນ 2554.9 ກິໂລກຣາມ, ໂດຍສ່ວນໃຫຍ່ເປັນສິນຄ້າທີ່ຜະລິດຢູ່ໃນປະເທດໄທ. ສຳລັບຈຸດກວດສອບແຫ່ງທຳອິດຢູ່ບ້ານໄພບຶງ ຕາແສງແບກຈານ ເມືອງອັງສະໂນນ ແຂວງກັນດານ, ເຈົ້າໜ້າທີ່ພົບສິນຄ້າລວມທັງໝົດແມ່ນ 5653 ກິໂລກຣາມ ແລະ ກໍພົບລູກຊີ້ນທີ່ເປັນຊີ້ນງົວແມ່ນ 400 ກິໂລກຣາມ ທີ່ບໍ່ມີການລະບຸວັນໝົດອາຍຸ, ຈຶ່ງຖືກນຳໄປທຳລາຍທີ່ບ່ອນກຳຈັດຂີ້ເຫຍື້ອຂອງເມືອງອັງສະໂນນ. ຂະບວນການກວດກາໃນຄັ້ງນີ້ໄດ້ຮັບການຮ່ວມມືຈາກຫຼາຍພາກສ່ວນ, ລວມທັງຕຳຫຼວດຕ້ານອາຊະຍາກຳທາງດ້ານເສດຖະກິດ, ພາສີ ແລະ ກະພາສີອາກອນ, ສັດຕະວະແພດ ແລະ ຝ່າຍປົກຄອງທ້ອງຖິ່ນ ເພື່ອກວດສອບ ແລະ ກະຄວບຄຸມການນຳເຂົ້າສິນຄ້າທີ່ເປັນອາຫານທີ່ອາດຈະບໍ່ຖືກຕ້ອງຕາມລະບຽບຂອງກຳປູເຈຍ. ອັນນີ້ກະເປັນເນື້ອໃນຂອງຂ່າວເນາະ, ເຊິ່ງອ່ານງົງໆໜ້ອຍໜຶ່ງ ເນື່ອງຈາກວ່າເປັນພາສາກຳປູເຈຍ ແລ້ວກະແປມາເປັນພາສາລາວ. ຫຼັກໆມານີ້ເຈົ້າໜ້າທີ່ກຳປູເຈຍເຂົາເຈົ້າເຂັ້ມງວດຫຼາຍເລື່ອງຂອງການນຳເຂົ້າສິນຄ້າຈາກປະເທດໄທ. ສັງເກດຈາກຂ່າວການກວດຍຶດອອກມາແບບຖີ່ໆກັນໃນຊ່ວງທີ່ຜ່ານມາ ຖືວ່າເກີດຂຶ້ນຫຼາຍ. ມັນເປັນມາດຕະການໜຶ່ງທີ່ວ່າສົ່ງເສີມໃຫ້ຄົນກຳປູເຈຍຫັນມາຊົມໃຊ້ສິນຄ້າພາຍໃນປະເທດຫຼາຍຂຶ້ນ, ກໍຄືຢຸດການນຳເຂົ້າສິນຄ້າປະເທດໄທໃນບາງສ່ວນ ແລ້ວກະຫັນມາຜະລິດພາຍໃນ ແລ້ວກະຊົມໃຊ້ສິນຄ້າພາຍໃນຫຼາຍຂຶ້ນ. ແຕ່ວ່າປະຕິເສດບໍ່ໄດ້ດອກວ່າ ສິນຄ້າອຸປະໂພກບໍລິໂພກສ່ວນໃຫຍ່ທີ່ວ່າໃຊ້ໃນກຳປູເຈຍບໍ່ຕ່າງຫຍັງກັບລາວ, ກໍຄືໄດ້ຮັບອິດທິພົນຈາກການໃຊ້ສິນຄ້າຂອງໄທຫຼາຍເນາະ, ກໍຄືຄ້າຍໆບ້ານເຮົາ ກໍຄືນຳເຂົ້າສິນຄ້າຈາກປະເທດໄທເປັນຫຼັກຢູ່ແລ້ວ, ບໍ່ໄດ້ເພິ່ງພາການຜະລິດພາຍໃນເປັນຫຼັກເນາະ, ກໍຄືຈະນຳເຂົ້າເປັນສ່ວນໃຫຍ່. ຊ່ວງກ່ອນໜ້ານີ້ມີຄົນກຳປູເຈຍຈຳນວນບໍ່ໜ້ອຍທີ່ວ່າເດືອດຮ້ອນຈາກການຢຸດການນຳເຂົ້າສິນຄ້າຈາກປະເທດໄທ, ຈາກການມີບັນຫາ ຫຼືວ່າປົມຊາຍແດນທີ່ວ່າເກີດຂຶ້ນລະຫວ່າງໄທ ແລະ ກຳປູເຈຍ, ເຮັດໃຫ້ການສົ່ງສິນຄ້າມັນຍາກ, ເຊິ່ງເຮັດໃຫ້ຄົນໄທ ຂໍອະໄພ, ເຊິ່ງວ່າເຮັດໃຫ້ຄົນກຳປູເຈຍຈຳນວນບໍ່ໜ້ອຍໄດ້ຮັບຄວາມເດືອດຮ້ອນຈາກການຂາດສິນຄ້າທີ່ມາຈາກປະເທດໄທເນາະ. ບັດນີ້ເຮົາມາເບິ່ງອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ ປກສ ເມືອງຊະນະຄາມ ພົບຢາໄອສ໌ 278 ກິໂລກຣາມ ທີ່ຖືກຖິ້ມໄວ້ຢູ່ແຄມແມ່ນ້ຳຂອງ, ແຕ່ວ່າບໍ່ພົບເຈົ້າຂອງສິນຄ້າດັ່ງກ່າວ. ຕາມການລາຍງານຂ່າວຂອງແຟນເພຈ Vientiane Police News ໃຫ້ຮູ້ວ່າໃນວັນທີ 13 ມິຖຸນາ 2026 ກອງບັນຊາການ ປກສ ເມືອງຊະນະຄາມ ແຂວງວຽງຈັນ ພົບເຫັນຂອງກາງເປັນຢາເສບຕິດປະເພດຢາໄອສ໌ ຈຳນວນທັງໝົດແມ່ນຫົກກະສອບ, ລວມກັນມີ 278 ຖົງ ເທົ່າກັບ 278 ກິໂລກຣາມ ທີ່ຢູ່ໃນເຮືອຈອດຢູ່ແຄມແມ່ນ້ຳຂອງ, ແຕ່ວ່າບໍ່ມີເຈົ້າຂອງ. ຂອບເຂດບ້ານປາກມີ້ ເມືອງຊະນະຄາມ ແຂວງວຽງຈັນ, ຄາດວ່າຄົນບໍ່ດີລັກລອບຂົນຂ້າມມາແຕ່ຝັ່ງປະເທດໄທ. ເຈົ້າໜ້າທີ່ພະແນກຕຳຫຼວດ ປກສ ເມືອງຊະນະຄາມ ໃຫ້ຮູ້ວ່າ ເວລາ 22 ໂມງຂອງວັນທີ 13 ມິຖຸນາ 2026 ເຈົ້າໜ້າທີ່ພົບວັດຖຸຕ້ອງສົງໄສວ່າແມ່ນສິ່ງຜິດກົດໝາຍ, ເຊິ່ງມີການຫຸ້ມຫໍ່ດ້ວຍຖົງຢາງສີດຳທຶບ ແລະ ກະຂຽນດ້ວຍສະກອດເທບສີໃສ ຈຳນວນຫົກກະສອບ ຢູ່ໃນເຮືອຢູ່ແຄມແມ່ນ້ຳຂອງ, ແຕ່ວ່າບໍ່ພົບເຈົ້າຂອງສິນຄ້າດັ່ງກ່າວ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ນຳເອົາວັດຖຸຕ້ອງສົງໄສດັ່ງກ່າວຂຶ້ນມາກອງບັນຊາການ ປກສ ເມືອງຊະນະຄາມ ແລະ ໄດ້ກວດກາເບິ່ງວັດຖຸຂ້າງໃນ ກໍຄືແມ່ນຢາເສບຕິດປະເພດຢາໄອສ໌ທັງໝົດ. ດັ່ງນັ້ນເຈົ້າໜ້າທີ່ຈຶ່ງໄດ້ນຳເອົາຢາໄອສ໌ຈຳນວນດັ່ງກ່າວມາເກັບຮັກສາໄວ້ຢູ່ກອງບັນຊາການ ປກສ ເມືອງຊະນະຄາມ. ສ່ວນເປົ້າໝາຍແມ່ນເອົາຕົວຫຼົບໜີໄປໄດ້. ປັດຈຸບັນທາງເຈົ້າໜ້າທີ່ກຳລັງເກັບກຳຂໍ້ມູນຫຼັກຖານຕ່າງໆ, ພ້ອມທັງຕິດຕາມເປົ້າໝາຍຜູ້ທີ່ວ່າກະທຳຜິດມາຮັບໂທດຕາມກົດໝາຍຕໍ່ໄປໃຫ້ໄດ້. ອັນນີ້ກໍຄືເນື້ອໃນຂອງຂ່າວເນາະ, ເຊິ່ງວ່າພົບຢາເສບຕິດຢູ່ແຄມແມ່ນ້ຳຂອງ ຢູ່ໃນເຂດເມືອງຊະນະຄາມ, ເຊິ່ງກົງກັນຂ້າມກັບຈັງຫວັດເລີຍ ຫຼື ເຂດຊຽງຄານຂອງປະເທດໄທເນາະ. ເຫດການລັກສະນະນີ້ສ່ວນໃຫຍ່ມັກຈະພົບທາງຝັ່ງໄທຫຼາຍກວ່າ, ເທົ່າທີ່ອ່ານຂ່າວມາກໍຄືຈະພົບທາງຝັ່ງໄທ. ເທົ່າທີ່ລາຍງານຂ່າວແມ່ນຢາໄອສ໌ສ່ວນໃຫຍ່ຈະມາຈາກຝັ່ງລາວ ແລ້ວກໍຂ້າມໄປຍັງຝັ່ງໄທ ແລະ ເຈົ້າໜ້າທີ່ສາມາດຈັບໄດ້. ອັນນີ້ກໍຄືກັນເນາະ ເຮົາຄິດວ່າໜ້າຈະບໍ່ໄດ້ມາຈາກຝັ່ງໄທດອກ ສ່ວນໃຫຍ່ຈະເປັນຢາຈາກຝັ່ງລາວ ທີ່ກຽມຈະເຂົ້າຝັ່ງໄທຫຼາຍກວ່າເນາະ. ຄືຢາໄອສ໌ 278 ກິໂລກຣາມດັ່ງກ່າວເນາະ ຖ້າວ່າຫຼຸດອອກໄປຈົນຮອດເມືອງຫຼວງຂອງປະເທດໄທ ກໍຄືເຂົ້າໄປຮອດກຸງເທບ ມູນຄ່າຈະຢຽບເກືອບ 100 ລ້ານບາດເນາະ ເຊິ່ງວ່າມູນຄ່າມະຫາສານເນາະ. ບັດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ແຂວງຈຳປາສັກຍຶດສັດປ່າສາຍພັນຕ່າງປະເທດຫ້າຊະນິດ ລວມກັນທັງໝົດແມ່ນ 294 ໂຕ. ວັນທີ 17 ມິຖຸນາ 2026 ກອງກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກໃຫ້ຮູ້ວ່າ ກ່ຽວກັບການຮັບເອົາສັດປ່ານຳເຈົ້າໜ້າທີ່ພາສີຢູ່ດ່ານວັງເຕົ່າ ເມືອງໂພນທອງ ແຂວງຈຳປາສັກ ໄດ້ກັກຍຶດໄວ້ ເຊິ່ງສັດປ່າດັ່ງກ່າວແມ່ນຍັງມີຊີວິດ ແລະ ໄດ້ຂົນສົ່ງມານຳລົດເມໂດຍສານລະຫວ່າງປະເທດ ກໍຄືລົດເມປາກເຊ ກຸງເທບມະຫານະຄອນ ໝາຍເລກທະບຽນກໍຄື ບກ 0399. ສັດປ່າທີ່ວ່າຍຶດໄດ້ໃນຄັ້ງນີ້ມີທັງໝົດຫ້າຊະນິດ ລວມເປັນ 294 ໂຕ, ໃນນັ້ນເຕົ່າສາຍພັນຕ່າງປະເທດ 144 ໂຕ, ງູເຫຼືອມ 99 ໂຕ ແລະກະງູຂຽວ 24 ໂຕ ແລະ ຕາຍໜຶ່ງໂຕ, ງູປ່ອງທອງສາມໂຕ ແລະກະແຍ່ 24 ໂຕ, ເຊິ່ງວ່າສັດປ່າຫ້າຊະນິດນີ້ເປັນສັດຕ່າງຖິ່ນ ກໍຄືມີຖິ່ນກຳເນີດຢູ່ຕ່າງປະເທດ. ສັດປ່າຈຳນວນດັ່ງກ່າວເຫັນວ່າຜິດຕໍ່ປະມວນກົດໝາຍອາຍາເລກທີ 26 ທັບ ສພສ ລົງວັນທີ 17 ພຶດສະພາ 2017 ແລະກະມາດຕາ 335 ກ່ຽວກັບການນຳເຂົ້າ, ສົ່ງອອກ, ນຳຜ່ານ ຫຼືວ່າເຄື່ອນຍ້າຍສັດປ່າ, ສັດນ້ຳ ແລະກະກົດໝາຍວ່າດ້ວຍສັດປ່າສະບັບປັບປຸງເລກທີ 42 ທັບ ສພສ ລົງວັນທີ 17 ກໍລະກົດ ປີ 2023 ມາດຕາທີ 20 ກ່ຽວກັບການນຳເຂົ້າ, ການສົ່ງອອກ ແລະ ການສົ່ງອອກຄືນ ແລະ ການສົ່ງຜ່ານສັດປ່າ. ປັດຈຸບັນເຈົ້າໜ້າທີ່ກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງຈຳປາສັກ ກຳລັງດຳເນີນການສືບສວນສອບສວນ ເພື່ອເອົາຜູ້ກະທຳຜິດມາດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເນາະ. ທຸກວັນນີ້ຄົນນິຍົມລ້ຽງສັດແປກໆຫຼາຍຂຶ້ນ, ເຮົາເອງມັກຈະເຫັນ ໂດຍສະເພາະຄົນທີ່ມີຊື່ສຽງຕາມໂຊຊຽວຕ່າງໆ ມັກຈະລ້ຽງສັດແປກໆ ແລ້ວກໍເອົາມາເຮັດຄອນເທັນ, ໂດຍສະເພາະສັດປ່າຫາຍາກ ຫຼືວ່າສັດໃກ້ສູນພັນ, ສັດແປກໆທີ່ວ່ານຳເຂົ້າຈາກຕ່າງປະເທດ, ອັນນີ້ລ້ຽງກັນຫຼາຍເນາະ ແລະ ລາຄາກໍຄ່ອນຂ້າງທີ່ຈະແພງ. ສັດຈຳພວກນີ້ມີມູນຄ່າທາງດ້ານເສດຖະກິດສູງເນາະ, ແນ່ນອນສູງ, ຍິ່ງຫາຍາກ, ຍິ່ງພິເສດ, ຍິ່ງມີມູນຄ່າສູງຂຶ້ນໄປເລື້ອຍໆ. ສ່ວນໃຫຍ່ຈະມີການເຄື່ອນຍ້າຍ ແລະ ກໍລັກລອບຊື້ຂາຍກັນໃນຕະຫຼາດມືດພາຍໃນປະເທດ ແລະ ກໍມີການຂາຍຂ້າມປະເທດຢ່າງທີ່ມັນເກີດຂຶ້ນໃນປັດຈຸບັນ, ອາດຈະນຳເຂົ້າຈາກຕ່າງປະເທດມາປະເທດໄທ ແລະ ກໍຈະນຳມາຂາຍຕໍ່ໃນລາວກໍເປັນໄດ້, ແຕ່ວ່າເຈົ້າໜ້າທີ່ສາມາດຍຶດໄວ້ໄດ້ກ່ອນເນາະ. ອັນນີ້ຄືເນື້ອໃນຂອງຂ່າວ. ບັດນີ້ເຮົາຂໍຝາກສຳລັບທ່ານໃດທີ່ມີແຜນຈະເດີນທາງເຂົ້າມາທ່ອງທ່ຽວໃນ ສປປ ລາວ ໃນປັດຈຸບັນ, ມາຕອນນີ້ກຳລັງດີ, ແຫຼ່ງທ່ອງທ່ຽວກຳລັງກັບມາຄຶກຄັກ, ນັກທ່ອງທ່ຽວກຳລັງເຂົ້າມາຫຼາຍແລ້ວ. ແຕ່ຢ່າລືມສຶກສາຂໍ້ມູນກ່ອນທີ່ຈະເຂົ້າມາ ເພື່ອປ້ອງກັນເລື່ອງຂອງມິດສາຊີບທີ່ຈະເອົາປຽບທ່ານ ຫາກທ່ານບໍ່ວາງແຜນການທ່ອງທ່ຽວໃຫ້ດີ. ສາມາດເຂົ້າໄປສຶກສາຂໍ້ມູນທຸກຢ່າງໄດ້ທີ່ເວັບໄຊ mikula.com ເປັນເວັບໄຊສະໜອງຂໍ້ມູນຟຣີ. ທ່ານຈະໄດ້ຂໍ້ມູນສະຖານທີ່ທ່ອງທ່ຽວໃໝ່ໆໃນລາວ, ຂໍ້ມູນຮ້ານອາຫານຕ່າງໆ, ຂໍ້ມູນສະຖານທີ່ບ້ານພັກໂຮງແຮມ, ຂໍ້ມູນເລື່ອງຂອງການເຊົ່າລົດ ຫຼືວ່າລົດພາທ່ຽວ, ຂໍ້ມູນພະນັກງານນຳທ່ຽວ ຫຼືວ່າບໍລິສັດນຳທ່ຽວຕ່າງໆ. ເຊິ່ງທ່ານສາມາດສະໝັກເຂົ້າໃຊ້ງ່າຍໆດ້ວຍອີເມວ ຫຼືວ່າເຟສບຸກຂອງທ່ານກໍໄດ້. ລົງທະບຽນງ່າຍ, ຂັ້ນຕອນບໍ່ຫຍຸ້ງຍາກ, ແຖມບໍລິການຟຣີ 100% ທີ່ mikula.com. ທ່ານໃດທີ່ວ່າຍັງສະໝັກບໍ່ເປັນ, ສາມາດກົດເຂົ້າເບິ່ງລິງຢູ່ພາຍໃຕ້ຄອມເມັນຂອງເຮົາໄດ້ເລີຍ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.